ສະບາຍດີພໍ່ແມ່ພີ່ນ້ອງຄົນລາວທຸກຄົນທີ່ມາຂາຍແຮງງານຢູ່ໄທ. ຂ້າພະເຈົ້າກໍເປັນອີກຄົນໜຶ່ງທີ່ມາຂາຍແຮງງານຢູ່ໄທຄືກັນ. ມື້ນີ້ຂ້າພະເຈົ້າມີເລື່ອງຢາກມາຖາມລັດຖະບານ ສປປ ລາວ. ຂໍ້ທີໜຶ່ງ ເປັນຫຍັງລັດຖະບານລາວຈຶ່ງບໍ່ເບິ່ງແຍງປະຊາຊົນລາວ? ຂໍ້ທີສອງ ເປັນຫຍັງຈຶ່ງໃຫ້ປະຊາຊົນຄົນລາວມາເຮັດວຽກຢູ່ໄທຫຼາຍແທ້? ຂໍ້ທີສາມ ເປັນຫຍັງທາງສະຖານທູດລາວທີ່ປະຈຳຢູ່ປະເທດໄທ ຈຶ່ງບໍ່ເບິ່ງແຍງແຮງງານລາວທີ່ໄປເຮັດວຽກຢູ່ໄທ ແລະ ຍ້ອນຫຍັງເຂົາເຈົ້າຈຶ່ງໄປເຮັດວຽກຢູ່ໄທຫຼາຍແທ້? ຂໍ້ນີ້ລັດຖະບານລາວເພິ່ນໜ້າຈະຕອບໄດ້ວ່າຍ້ອນຫຍັງ. ແຕ່ວ່າເວລາເກັບເງິນພາສີນຳພວກເຂົາເຈົ້າເຫຼົ່ານັ້ນ ທີ່ໄປເຮັດວຽກຢູ່ໄທ, ບາງແຂວງກໍເກັບໜ້ອຍ, ບາງແຂວງກໍເກັບຫຼາຍ. ຂ້າພະເຈົ້າຈະຍົກຕົວຢ່າງໃຫ້ເບິ່ງເຊັ່ນ ແຂວງຈຳປາສັກ, ບໍ່ວ່າຈະເປັນເມືອງຈຳປາສັກ, ເມືອງໂພນທອງ, ເມືອງສຸຂຸມາ, ເກັບເງິນກັບເຂົາຄົນລະ 420,000 ກີບ. ຖ້າໃຜບໍ່ໃຫ້ ເວລາເຂົາເຈົ້າກັບເມືອບ້ານ ກໍຈະຖືກຂົ່ມຂູ່ ຫຼື ປັບໃໝ. ອັນນີ້ແມ່ນນາຍບ້ານເປັນຄົນບອກວ່າທາງຂັ້ນເທິງສັ່ງລົງມາໃຫ້ເກັບເທົ່ານີ້ເທົ່ານີ້ເນາະ. ຂໍ້ທີສີ່ ຖ້າບໍ່ໄປເຮັດວຽກຢູ່ໄທ, ຂ້າພະເຈົ້າກໍຢາກຖາມວ່າ ແລ້ວຈະໃຫ້ພວກຂ້າພະເຈົ້າເຮັດວຽກຫຍັງ? ໂຮງງານໂຮງຈັກກໍບໍ່ມີ, ຄ້າຂາຍກໍບໍ່ໄດ້, ເພາະວ່າບ້ານເຮົາດຽວນີ້ນັ້ນມີແຕ່ຄົນຫວຽດນາມເຕັມປະເທດລາວໄປໝົດແລ້ວ. ນອກຈາກນັ້ນແລ້ວ ກໍຍັງມາແຍ່ງອາຊີບທຳມາຫາກິນຂອງຄົນລາວ ທີ່ເປັນເຈົ້າຂອງປະເທດໂດຍແທ້. ຂໍ້ທີຫ້າ ເປັນຫຍັງສະຖານທູດລາວທີ່ປະຈຳຢູ່ປະເທດໄທ ຈຶ່ງບໍ່ຊ່ວຍເຫຼືອຄົນລາວທີ່ມາຂໍຄວາມຊ່ວຍເຫຼືອ? ແທນທີ່ທາງການສະຖານທູດຈະຊ່ອຍເຫຼືອເຂົາເຈົ້າຢ່າງເຕັມໃຈ, ແຕ່ກັບກາຍເປັນວ່າຂູດຮີດເອົາເງິນເຂົາເຈົ້າ. ບາງຄົນທີ່ມາເຮັດວຽກຢູ່ໄທ ບໍ່ແມ່ນວ່າຈະມີເງິນກັນທຸກຄົນ. ບາງຄົນກໍບໍ່ມີເງິນຕິດຖົງເລີຍ, ແຕ່ພວກເຂົາກໍຄິດວ່າສະຖານທູດອາດຈະຊ່ອຍເຫຼືອເຂົາໄດ້. ນີ້ບໍ່ສະຖານທູດ? ມີສະຖານທູດຂຶ້ນມາເພື່ອຫຍັງ? ຖ້າບໍ່ມີມາຊ່ອຍເຫຼືອແຮງງານລາວທີ່ຕົກທຸກໄດ້ຍາກໃນຕ່າງປະເທດ. ຢາກມາຂໍຄວາມຊ່ວຍເຫຼືອໃນສະຖານທູດລາວທີ່ປະຈຳຢູ່ປະເທດນັ້ນໆ. ຂໍ້ທີຫົກເນາະ. ໃນກໍລະນີເກີດອຸບັດຕິເຫດຫຼາຍຄັ້ງຫຼາຍເທື່ອ ເຊັ່ນວ່າ ລົດຕຳເສຍຊີວິດ ຫຼື ເກີດອຸບັດຕິເຫດຕ່າງໆກັບແຮງງານລາວ, ທາງສະຖານທູດໄດ້ມີການຊ່ອຍເຫຼືອຫຍັງແດ່? ແຕ່ຖ້າມີການຊ່ອຍເຫຼືອ ກໍເກີດການລ່າຊ້າ, ຕ້ອງເປັນຂ່າວອອກໂທລະທັດ ລົງໜັງສືພິມກ່ອນ, ພວກເພິ່ນກໍຈະຍື່ນມືມາເຂົ້າມາຊ່ວຍເຫຼືອ. ໂດຍຄວາມຄິດເຫັນຂອງຂ້າພະເຈົ້າເອງ, ຂ້າພະເຈົ້າຄິດວ່າທາງສະຖານທູດເພິ່ນບໍ່ຄ່ອຍໃສ່ໃຈເບິ່ງແຍງແຮງງານລາວ ທີ່ມາເຮັດວຽກຢູ່ໄທເທົ່າທີ່ຄວນ. ສ່ວນຂ້າພະເຈົ້າຄິດວ່າ ການທີ່ລັດຖະບານອອກມາເກັບເງິນກັບຄົນທີ່ມາເຮັດວຽກຢູ່ໄທນັ້ນ ເປັນພຽງຂໍ້ອ້າງຫຼອກລວງ ແລະ ຕົວະ ເພື່ອທີ່ຈະເກັບເອົາເງິນກັບພວກຂ້າພະເຈົ້າທີ່ມາເຮັດວຽກຢູ່ໄທ. ແຕ່ວ່າເງິນທີ່ເກັບໄປນັ້ນ ບໍ່ໄດ້ເອົາໄປພັດທະນາສ່ວນໃດຂອງປະເທດເລີຍ. ຈາກທີ່ຂ້າພະເຈົ້າໄດ້ສັງເກດເບິ່ງ, ຖະໜົນຫົນທາງກໍຍັງຄືເກົ່າ, ໂຮງຮຽນໂຮງໝໍກໍຍັງບໍ່ປ່ຽນ. ສຸດທ້າຍນີ້, ຂ້າພະເຈົ້າຢາກຝາກຄວາມເຖິງເຈົ້າໜ້າທີ່ທີ່ມີສ່ວນກ່ຽວຂ້ອງໃນຂໍ້ຄວາມຂ້າງເທິງນີ້ ໃຫ້ມາກວດສອບເບິ່ງແດ່ເນາະ, ເພື່ອທີ່ຈະມີຫົນທາງແກ້ໄຂບັນຫານີ້ຫັ້ນນະ. ຖ້າຄຳໃດທີ່ຂ້າພະເຈົ້າໄດ້ເວົ້າອອກໄປນີ້ຜິດພາດປະການໃດ, ກະຂໍໂທດຂໍ